ມື້ນີ້ຊິພາສູ່ເຈົ້າໄປເບິ່ງບຸນບ້ານໂນນໂຄເດີ ບ້ານທີ່ວ່າເຂົາເຈົ້າໄປຢູ່ກາງນ້ຳເນາະ ກາງດອນວ່າຊີ້ຊະ. ຢູ່ກາງນ້ຳເລີຍເນາະ ບ້ານໂນນໂຄ. ຄອບຄົວເຂົາເຈົ້າກໍບໍ່ຫຼາຍ ເຂົາເຈົ້າວ່າມີປະມານ 70 ປາຍຫຼັງຄານີ້ແຫຼະ. ແລ້ວຂ້ອຍກໍບໍ່ເຄີຍເຫັນ ຂ້ອຍກໍປວດຢາກໄປເດ້ ເຈົ້າກໍມີນ້ອງຮັກຢູ່ຟາກນັ້ນຫັ້ນນະ ກໍເລີຍພາກັນໄປ ກໍໄປກັບແມ່ແຊວ ແລ້ວກໍມີເອື້ອຍແດ່ ແລ້ວກໍລູກສາວແດ່ ໄປນຳກັນສາມຄົນ. ຂີ່ເຮືອມາໄດ້ຊິເຈົ້າ ຂ້າມຂອງນີ້ເດ້ ບ້ານເຂົາເຈົ້າ. ແນມ ປາຕິໂທ ທາງຂຶ້ນບໍ່ແມ່ນທຳມະດາ ຄວາມວ່າຊັນ. ເບິ່ງຫົວຄັນໄດເພິ່ນ ປາຕິໂທ ຂຶ້ນເພື່ອຮອດຫັ້ນນະ ກໍເຈັບເບິດຂາ ບໍ່ໄດ້ອອກກຳລັງກາຍດົນ. ແລ້ວບ້ານເຂົາເຈົ້າກໍເອົາບຸນບ້ານຫັ້ນນະ ເອົາຖືກມື້ວັນທີ 31 ຜູ້ນີ້ເປັນມື້ທີ່ວ່າສະຫຼອງເນາະ ສະຫຼອງສົ່ງທ້າຍປີເກົ່າ ເພື່ອທີ່ຈະຕ້ອນຮັບປີໃໝ່ຫັ້ນນະ. ສູ່ເຈົ້າ ມໍຈໍອີ່ຫຼີ ບ້ານເຂົາເຈົ້ານະ. ນີ້ເຮົາກໍມາຮອດເຮືອນແລ້ວ ເຮືອນທີ່ວ່າເຮົາຊິມາຫຼິ້ນກໍຈະເປັນເຮືອນນ້ອງສາວນີ້ເດ້. ຂ້ອຍກໍເວົ້າຫຍອກເພິ່ນອີກແດ່ວ່າ ຄັນເຈົ້າບໍ່ບອກຂ້ອຍ ຂ້ອຍກໍມາເດີ ຂ້ອຍມາບຸນບ້ານເຈົ້າ. ເພິ່ນກໍຫົວວ່າຊັ້ນ. ນີ້ຂ້ອຍກໍຊິພາສູ່ເຈົ້າມາເບິ່ງ. ໂອ້ ລະຕຳຫົວສິ້ນງາມໆ ແລ້ວເຂົາເຈົ້າກໍແຕ່ງຂອງກິນມາໃຫ້ກິນເດ້ ສູ່ເຈົ້າ ໝາກເພຍບໍ ຕົ້ມບໍ ເຂົ້າປຸ້ນ. ປ້າ ເບິ່ງຖ້ວຍເຂົ້າປຸ້ນຂ້ອຍ ຖ້ວຍບັກໃຫຍ່ໆ. ໄປເຮືອນຫຼັງທຳອິດກໍຄືກ້ອຍເຂົ້າປຸ້ນຫຼາຍໆ ສູ່ເຈົ້າກິນຈົນຊິບໍ່ເບິດ. ແລ້ວເຂົາເຈົ້າກໍພາໄປເຮືອນພີ່ເຮືອນນ້ອງທາງຂ້າງເນາະ ໄປເຮືອນຫຼັງທີສອງ ກໍນ້ອງຮັກພາໄປ ແລ້ວກໍແມ່ນ້ອຍແດ່ ແມ່ສ່ຽວຂ້ອຍແຫຼະ ກໍພາກັນຍ່າງໄປ. ແລ້ວນີ້ອອກມາພ້ອມກັນ ທີມງານກິນຢູ່ໃນເຮືອນຫຼັງນັ້ນແຫຼະ. ໄປຄົນລະເທື່ອ ແຕ່ວ່າກໍພາກັນຍ່າງໃສ່ຫຼາຍ. ສູ່ເຈົ້າ ຂ້ອຍກໍຢາກເລາະເນາະ ອອນຊອນວ່າເຂົາເຈົ້າເຮັດທາງຄອນກຣີດ ທາງລົດຈັກເຂົາເຈົ້າຫັ້ນນະ ເຂົາເຈົ້າເຮັດ ເຂົາເຈົ້າເກັ່ງ ເຂົາເຈົ້າພັດທະນາຂະໜາດວ່າທາງລົດບໍ່ຮອດ. ສູ່ເຈົ້າ ຂ້ອຍລະອອນຊອນອີ່ຫຼີ. ນີ້ເຮົາກໍມາຮອດເຮືອນຫຼັງທີສອງ ເລາະເຕັມທີ່ ກິນເບຍບໍ່ໄດ້ເດ້ລະ ແຕ່ວ່າຢາກໄປຫຼິ້ນ ຢາກໄປທ່ຽວຫັ້ນນະ ຢາກໄປເຫັນບ້ານເຂົາເຈົ້າເນາະ. ໄດ້ຍິນແຕ່ວ່າບ້ານດອນໂຄຫັ້ນນະ ມີຊື່ສຽງຮຽງນາມເນາະ ຈົນມີຮອດເພງສາວບ້ານດອນໂຄ ຂ້ອຍກໍເລີຍຢາກໄປ ແຕ່ວ່າຢູ່ໃກ້ບໍ່ເຄີຍໄປ ກໍຢາກເຫັນເນາະສູ່ເຈົ້າ. ແລ້ວນີ້ເຮົາກໍມາ ປ້າ ເຈົ້າພາບເພິ່ນກໍຕ້ອນຮັບດີໄດ໋ ເຮືອນຫຼັງທີສອງ. ກິນໄປກິນມາ ມາຕໍ່ເຮືອນຫຼັງທີສາມເດີສູ່ເຈົ້າ. ອັນນີ້ຈະເປັນເຮືອນພໍ່ບ້ານ ຍ່າງກັບມາຂ້າງໆເຮືອນນ້ອງສາວແຫຼະ ແຕ່ວ່າພາກັນມາເກັກເອົາພາບຈັກໜ້ອຍໜຶ່ງ ກິນໜ້ອຍໜຶ່ງ. ຜູ້ເພິ່ນກໍພາກັນຍ່າງມາວັດ ວ່າຊິພາມາເລາະເບິ່ງວັດ ຂ້ອຍກໍໄປສູ່ເຈົ້າ. ນີ້ເດ້ ເພິ່ນກຳລັງແຫ່ສູ່ເຈົ້າເອີຍ ວ່າຊິໄປແຫ່ນຳເພິ່ນ ແຕ່ວ່າມາກໍເກືອບບໍ່ທັນແລ້ວເນາະ. ມາຖ່າຍຄລິບຢູ່ ບໍ່ຮູ້ວ່າເຂົາເຈົ້າແຫ່ສອງສາມຮອບແລ້ວຫັ້ນນະ ກໍຄິດວ່າ ເຮົາກໍຖ້າເຂົາເຈົ້າກາຍໄປ ແລ້ວເຮົາກໍແຫ່ນຳເຂົາເຈົ້າຊື່. ທີ່ແທ້ແລ້ວເຂົາເຈົ້າແຫ່ຮອບສຸດທ້າຍແລ້ວ ທີ່ວ່າຂ້ອຍມາຮອດ. ວັດເຂົາເຈົ້າກໍຊິປະມານນີ້ເດີເຈົ້າ. ໂອ້ຍ ເກັ່ງອີ່ຫຼີສູ່ເຈົ້າ ການພັດທະນາເນາະ ວັດວາອາຮາມເຂົາເຈົ້າງາມວ່າຊີ້ຊະ. ກໍຄືແບບປະຊາຊົນກໍຄືແບບສາມັກຄີກັນແຮງສູ່ເຈົ້າ. ຄິດແຕ່ວ່າທາງລົດບໍ່ຮອດ ແຕ່ວ່າເອົາປູນເອົາຊາຍເອົາແຮ່ອີ່ຫຍັງຂຶ້ນມາໄດ້ຫັ້ນນະ. ເບິ່ງແຕ່ສະພາບທາງຂຶ້ນ ກໍຄືແບບຄວາມຊັນ ກໍຄືແບບຂ້ອຍຍອມໂລດວ່າຄວາມເກັ່ງ ຄວາມສາມັກຄີຂອງບ້ານເຂົາເຈົ້າ. ບ້ານບໍ່ໃຫຍ່ ແຕ່ວ່າເຂົາເຈົ້າມີຄວາມສາມັກຄີກັນ. ນີ້ສູ່ເຈົ້າ ເຂົາເຈົ້າແຫ່ ປ້າ ເປັນຕາມ່ວນ. ເຮົາວ່າກຳລັງຊິໄປແຫ່ນຳເຂົາເຈົ້າ ຊິແທ້ເຂົາເຈົ້າແຫ່ແລ້ວລຽບຮ້ອຍ ກໍພາກັນມາເກັກເອົາຮູບເອົາພາບ ແລ້ວກໍຊິພາມາເບິ່ງ. ອັນນີ້ຈະເປັນທ່າວັດເດີ. ສ່ວນຟາກນັ້ນກໍຊິເປັນສະພາຍບ້ານເຮົາ ແລ້ວກໍທາງເໜືອຂຶ້ນມາກໍຊິເປັນບ້ານອີ່ສັງ ບ້ານໂຢງ ບ້ານສົມໂຮງ. ງາມແຮງເລີຍສູ່ເຈົ້າ ຢູ່ວັດແນມໄປແຖວນ້ຳຂອງຫັ້ນນະ ງາມເປັນຕາອອນຊອນອີ່ຫຼີສູ່ເຈົ້າ. ແລ້ວກໍມາເຫັນຕົ້ນໄມ້ຕົ້ນໜຶ່ງສູ່ເຈົ້າ ສູງໆ ນີ້ເດ້ ຕົ້ນໄມ້ທີ່ແບບອາຍຸຄົງຊິແບບຄືຊິຫຼາຍປີແຮງ ກໍເລີຍເອົາມາໃຫ້ເບິ່ງ. ຫຼັງຈາກອອກມາແຕ່ວັດກໍຊິມາຢູ່ເຮືອນນ້ອງສາວ ມານັ່ງຄາວດຽວເນາະ ກໍບໍ່ດົນປານໃດ ແລ້ວຂ້ອຍກໍຂໍກັບກ່ອນ. ຄລິບນີ້ກໍເບິດສ່ຳນີ້ແລ້ວສູ່ເຈົ້າ ບາຍບາຍ.